ສະແດງວ່າໃນດິນນີ້ ທຳອິດວ່າຢູ່ນີ້ ແລະ ເທື່ອທີສອງວ່າຢູ່ຫັ້ນ ແຕ່ວ່າບັດມື້ນີ້ນີ້ມາຢູ່ນີ້ຄືເກົ່າ. ໂດຍ. ເພາະວ່າໄດ້ຍິນແມ່ເຖົ້າເພິ່ນວ່າໃຫ້ອ້າຍເພິ່ນເລືອກວ່າຢາກໄດ້ຢູ່ໃສຫັ້ນນະ. ໂດຍ. ໃຫ້ຢູ່ໄດ້ສະບາຍ ອ້າຍເພິ່ນກໍເລືອກຢູ່ນີ້. ບໍ່ຮອດຂັ້ນວ່າສ່ຳນ້ອງສາລີຫັ້ນນະ ໄມ້ເສລອກເສລານີ້ ທາງຜູ້ໃຫຍ່ໃຈບຸນເພິ່ນກໍບໍ່ຄ່ອຍມີງົບປານໃດນະ ວ່າຊັ້ນຊະ. ໂດຍ. ມີຢູ່ ແຕ່ວ່າມັນບໍ່ຫຼາຍປານໃດ ເຮົາກໍບໍ່ກ້າວ່າໃຫ້ມັນງາມສ່ຳນ້ອງສາລີ ສ່ຳຢູ່ໄດ້ນະອ້າຍເນາະ. ໂດຍ. ໂດຍ. ສະບາຍເດີ ປ້ຳມາປະດົວ. ເສຍດາຍເດ້ ໃຫ້ນ້ອງເດີມມາຖ່າຍຄລິບນຳກັນນີ້ ໜ້າຈະໄດ້ນະ. ໂອ້ ນີ້ ໄປ ໄປ. ກິນແຫຼະ ຍັງດັງຕິກ ເກືອບ ແຫຼະດັງ ມັນຄາຢູ່ເທິງ. ຮະ ນີ້ ດຶງເບິ່ງນີ້ກໍໄດ້ ດຶງເບິ່ງນີ້ ໄປ ກັບມືກ້ອງຊ່ອຍກັນ ຝາກເດີ ມາ ໂອເຄ ໜ້ອຍໜຶ່ງ ຢູ່ລຸ່ມ ໂອເຄ ໄປ ເກືອບ ນ້ອງຫາ ມັນກໍເບດ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກໍຢືນຢູ່ທີ່ດິນຂອງນ້ອງຫານພີ່ນ້ອງເນາະ ທຳອິດກະປ່ຽນໄປປ່ຽນມາເນາະ ທາງພໍ່ເຖົ້າເພິ່ນກໍມອບທາງນີ້ 100% ແລ້ວພີ່ນ້ອງເນາະ ມີໃບເບີຮຽບຮ້ອຍເບິດແລ້ວພີ່ນ້ອງເນາະ ຄົບຊຸດ ເອົາຄືນບໍ່ໄດ້ນະ ໄດ້ມອບແລ້ວ ເຮັດໃບເບີລະອຽດຄົບຊຸດວ່າຊັ້ນຊະ ມີແຕ່ວ່າເຮົາຊິດຳເນີນແນວໃດກໍໄດ້ໃຫ້ນ້ອງຫານໄດ້ບ້ານໃໝ່ນະ ເພາະວ່າມີຂ່າວດີນະ ຈາກຜູ້ໃຫຍ່ໃຈບຸນ ຈາກຝັ່ງໄທ ແລະ ແມ່ພິມ ແມ່ເພຍ ແມ່ລິນ ແມ່ຕິວ ແມ່ເພັນ ປະມານນັ້ນພີ່ນ້ອງເນາະ. ແລ້ວກໍມີອີກຜູ້ໃຫຍ່ໃຈບຸນອີກຄົນໜຶ່ງນະ ຄົນໄທຄືກັນພີ່ນ້ອງເນາະ ປະມານຢູ່ຫ້າຄົນນີ້ແຫຼະ ປະມານວ່າຊິສົມທົບທຶນສ້າງບ້ານໃຫ້ນ້ອງຫານພີ່ນ້ອງເນາະ. ບໍ່ຮູ້ວ່າຮູບຮ່າງບ້ານເປັນແນວໃດນະ ແຕ່ວ່າເປົ້າໝາຍຂອງຈຸແມ່ໆ ແລະ ຜູ້ໃຫຍ່ໃຈບຸນຫັ້ນ ໃຫ້ເຮັດແບບບໍ່ໃຫຍ່ປານໃດ ເພາະວ່າໄມ້ສ່ວນໜຶ່ງກໍມີແລ້ວພີ່ນ້ອງເນາະ ເສົາກໍມີຄົບ ມີແຕ່ວ່າໃຫ້ມາຕັ້ງເສົາກ່ອນເນາະ ເຮັດເປັນຂັ້ນຕອນຂັ້ນຕອນເນາະ ຊິໃຫ້ເຮັດແບບນ້ອງສາລີກໍບໍ່ໄດ້ພີ່ນ້ອງເນາະ. ເຮົາກໍເຮັດສ່ຳກຳລັງທີ່ຜູ້ໃຫຍ່ໃຈບຸນຊ່ອຍໄດ້ພີ່ນ້ອງເນາະ ເຮັດເທື່ອລະເລັກລະນ້ອຍ ເຮືອນກໍສ່ຳຢູ່ໄດ້ພີ່ນ້ອງເນາະ ບໍ່ແມ່ນວ່າຈົບງາມ ຂີ້ລ້າຍລີລໍກໍບໍ່ເຖິງຂະໜາດນັ້ນ ແບບວ່າເຮົາກໍເຮັດບ້ານໃໝ່ ເພາະວ່າເສົາກໍມີ ເສັ້ນກໍມີ ແຕ່ບໍ່ຮູ້ວ່າມັນຊິຄົບຫຼືບໍ່ ມີແຕ່ເຮົາໄປເຊັກເບິ່ງ ໄມ້ແປ້ນປູຄົບ ເພາະວ່າມີປະມານ 100 ປາຍນີ້ແຫຼະ ໜ້າຈະຄົບພີ່ນ້ອງເນາະ. ໂອເຄ ມີແຕ່ວ່າມື້ນີ້ກໍບໍ່ມີຫຍັງຫຼາຍ ມີແຕ່ໄປເບິ່ງດິນ ແລ້ວກໍເຮົາຊິຖາງດິນໃຫ້ມັນງາມກ່ອນ ແລ້ວກໍຊິເຮັດນີ້ແຫຼະ ບ່ອນຈົບງານກໍຊິຕັ້ງແຖວນີ້ແຫຼະພີ່ນ້ອງເນາະ. ແຕ່ວ່າຊິໄປທັກທາຍສະບາຍດີນ້ອງຫານກ່ອນພີ່ນ້ອງເນາະ. ໄປເບິ່ງໄປຊົມນຳກັນພີ່ນ້ອງເນາະ ບໍ່ຮູ້ວ່າຮູບຮ່າງມັນຊິເປັນແນວໃດ. ນີ້ພໍ່ນ້ອງຫານກໍທາງດ້ານຫຼັງ ສະບາຍດີເດີນ້ອງຫານ. ໂດຍ ສະບາຍດີບ່າວເຈັບ ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໂດຍ ສະບາຍດີເດີອ້າຍເດີ. ໂດຍ ໂດຍ ມາ ມາ ນັ່ງນຳກັນບາດນີ້ ມາ ອ້າຍທາງນີ້ກໍໄດ້. ມາ ຫຍັບມາ ຫຍັບມາໃກ້ໆ. ສະບາຍດີກ້ອງເພິ່ນ. ສະບາຍດີ. ໂດຍ. ສະແດງວ່າໃນດິນນີ້ ທຳອິດວ່າຢູ່ນີ້ ແລະ ເທື່ອທີສອງວ່າຢູ່ຫັ້ນ ແຕ່ວ່າບັດມື້ນີ້ນີ້ມາຢູ່ນີ້ຄືເກົ່າ. ໂດຍ. ເພາະວ່າໄດ້ຍິນແມ່ເຖົ້າເພິ່ນວ່າໃຫ້ອ້າຍເພິ່ນເລືອກວ່າຢາກໄດ້ຢູ່ໃສນະ. ໂດຍ. ໃຫ້ຢູ່ໄດ້ສະບາຍ ອ້າຍເພິ່ນກໍເລືອກຢູ່ນີ້ເນາະ. ໄມ້ເສົາຄົບແມ່ນບໍ່? ໂດຍ. ໂດຍ. ເກົ້າເສົາ ເພາະວ່າເຮົາກໍໄດ້ຄຸຍກັບອ້າຍເພິ່ນກ່ອນໜ້ານັ້ນນະພີ່ນ້ອງ ວ່າຊິເຮັດເກົ້າເສົາ ວ່າຄັນ ແລ້ວກະເຮົາກໍຊິເຮັດແບບ ບໍ່ຮອດຂັ້ນວ່າສ່ຳນ້ອງສາລີຫັ້ນນະ ໄມ້ເສລອກເສລານີ້ ທາງຜູ້ໃຫຍ່ໃຈບຸນເພິ່ນກໍບໍ່ຄ່ອຍມີງົບປານໃດນະ ວ່າຊັ້ນຊະ. ໂດຍ. ມີຢູ່ ແຕ່ວ່າມັນບໍ່ຫຼາຍປານໃດ ເຮົາກໍບໍ່ກ້າວ່າມາໃຫ້ມັນງາມສ່ຳນ້ອງສາລີ ສ່ຳຢູ່ໄດ້ນະອ້າຍເນາະ. ໂດຍ. ໂດຍ. ໄມ້ເຊັນກໍບໍ່ຢາກຍ້າຍແລ້ວບັດນີ້. ໂດຍ. ມີແຕ່ວ່າມື້ນີ້ກໍເບິ່ງດິນອະນາໄມນີ້ແຫຼະ ເຮົາຊິອະນາໄມນຳກັນ. ໂດຍ. ໄປເອົາຜ້າອີ່ຫຍັງມາທາງ ໃຫ້ອ້າຍເພິ່ນກໍໄປພັກຜ່ອນ ເຮົາຊິເຮັດເອງກັບນ້ອງຮານນີ້ແຫຼະ. ໂດຍ. ລໍຖ້າບ່າວຝົນ ຈັກໜ້ອຍບ່າວຝົນລາວກໍມາພີ່ນ້ອງເນາະ ວ່າຕອນນີ້ລາວກໍຍັງຄາພາລະກິດໜ້ອຍໜຶ່ງນະ ກໍເລີຍເດີນທາງມາສອງຄົນ ອ້າຍວົງກໍຄາ ບ່າວຝົນກໍຄາໜ້ອຍໜຶ່ງ ຈັກໜ້ອຍລາວກໍມາ. ມືກ້ອງມື້ນີ້ກໍບ່າວດຽດຄືເກົ່າພີ່ນ້ອງເນາະ ຫ່າງຫາຍດົນຫຼາຍເຕີບ ເພາະວ່າຊ່ວງນັ້ນກໍຂີ່ລົດໃຫຍ່ພີ່ນ້ອງເນາະ. ບ່າວດຽດກໍບໍ່ປານໃດກັບລົດໃຫຍ່ ບໍ່ມັກປານໃດ ຄັນມໍເຕີໄຊນີ້ສູ້ນຳກັນ ເມືອງກະລຶມກໍຮອດ. ໂອເຄ ມີແຕ່ວ່າອະນາໄມ ມີແຕ່ວ່າໃຫ້ນ້ອງໄປເອົາຜ້າກ່ອນກໍໄດ້ມາທາງ. ໂດຍ. ແລ້ວກໍໃຫ້ອ້າຍພັກຜ່ອນກ່ອນ. ໂດຍ. ໄປຖືລົດໃໝ່. ຂໍອະນຸຍາດເດີ. ໂດຍ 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 ໄປ. ໂອເຄຢູ່ພີ່ນ້ອງ ມີແຕ່ວ່າກ່ອນຊິເຮັດກໍປັບດິນໃຫ້ມັນພຽງ ປັບໜ້ອຍໜຶ່ງ ບໍ່ຫຼາຍ ປັບດິນໃຫ້ມັນພຽງໜ້ອຍໜຶ່ງ ໃຊ້ແຮງງານເຮົາເອງຫັ້ນແຫຼະ ບໍ່ແມ່ນວ່າລົດແທັກເຕີ ລົດຟອດ ບໍ່ແມ່ນ. ໂອເຄ ມີແຕ່ລໍຖ້ານ້ອງຮານກ່ອນ ຈົບຄລິບກ່ອນ ຫຼືວ່າຢຸດ. ລຽບຮ້ອຍພີ່ນ້ອງເນາະ ນ້ອງຮານເອົາຜ້ານີ້ສອງດວງພີ່ນ້ອງເນາະ ບ່າວຝົນກໍບໍ່ທັນມາ. ເອື້ອຍ ຈຸເອື້ອຍນ້ອງໄປໃສ? ໄປວຽກ. ໄປວຽກເບິດເລີຍ? ໂດຍ. ບັດນ້ອງຄືບໍ່ໄປ? ອ້າຍເຈັບນັດ ເຊັດຫາເອື້ອຍສາລີ. ໂດຍ ແມ່ນໆ ບໍ່ເຈັບນັດພີ່ນ້ອງເນາະ ໃຫ້ນ້ອງສາລີໄປບອກນ້ອງຮານ ມື້ນີ້ບໍ່ໃຫ້ໄປໃສ ເພາະວ່າອ້າຍຊິໄປຫາກັບທີມງານນີ້ແຫຼະ ແຕ່ວ່າທີມງານກໍບາງຄົນກໍຄາວຽກ. ໄປ ສັງຫານເລີຍ ຄ່ອຍໆເດີ. ອັນນັ້ນດຶງເລີຍໄດ້ບໍ່? ດຶງເອົາ ບໍ່ໄດ້. ເກຈຳ. ພາສາ ໄປ ເຮັດ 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 ອ້າຍຊິເບິ່ງ ເຮັດວຽກນີ້ ມອບໃຫ້ນ້ອງຮານເນາະ. ກົກໝາກມ່ວງຕັດບໍ່ນ້ອງ? ນີ້ ຕັດ. ຕັດເລີຍບໍ່? ຕັດ. ແນ່ນອນແຫຼະພີ່ນ້ອງ. ຄັນບໍ່ຕັດຊິເຮັດຈັ່ງໃດ ເນາະ? ກໍເຮັດບໍ່ໄດ້. ເວົ້າ ອ້າຍນີ້ກໍໂງ່ເນາະ. ບໍ່ຢາກ ບໍ່ເຈັບໃຊ້ກຳລັງ. ເຂົ້າໄດ້ຜ້ານີ້ ກ້ຽງເບິດເລີຍ. ເບິ່ງນີ້ກ່ອນ. ບໍ່ຢາກ ສະຕິເດີ ສະຕິເດີ. ໂດຍ. Sekan sela ko cing. Ko no uye he tak ino sa. ເອົາ ຍ່າງເບື້ອງນີ້ບາດນີ້. ສະບາຍເດີ ປ້ຳມາປະດົວ. ເສຍດາຍເດ້ ໃຫ້ນ້ອງເດີມມາຖ່າຍຄລິບນຳກັນນີ້ ໜ້າຈະໄດ້ນະ. ໂອ້ ນີ້ ບໍ່ເວົ້າເລື່ອງເສຍດາຍບາດນີ້ ໂຕໃຫຍ່ ໂຕໃຫຍ່ນີ້ຈັດໃຫ້ອ້າຍ. ໂອ້ ມັກໃຊ້ກຳລັງ ຜູ້ໃດມັກໃຊ້ກຳລັງມາທາງນີ້. ນາງຮານມັນຕັດຍາກນະ ໂຕນີ້ນະ ໄມ້ຕາຍ. ຄ່ອຍໆຕັດເອົາ. ຄິດວ່ານ້ອງຮານຊິບໍ່ໄດ້ດຳເນີນນະ. ແມ່ພິມ ແມ່ລິນ ແມ່ພຽນ ແມ່ເພັນ ແມ່ຕິວເຂົ້າມາ ພໍໄດ້. ເກືອບພີ່ນ້ອງ ປາໝາ ບໍ່ ເກືອບຖືກໄມ້ແທງຕາຍ. ໂອ້ ຍາກເດີນ້ອງເອີຍ. ປາໝາ ເກີດເປັນເດີ ບໍ່ ໄມ້ມັນຕາຍ ຕັດຍາກ. ຍາກສ່ຳໃດກໍຢ່າ ຄວາມພະຍາຍາມຢູ່ທີ່ໃດ ຄວາມສຳເລັດຢູ່ທີ່ນັ້ນ. ເນາະ ເລີຍເອົາສອງ ເອົາສອງ ແກຄື ຕັດທາງນີ້ກ່ອນ. ໂອ້ ເຈັບ ມືເຮົາມັນບໍ່ທົນ ມືອ່ອນ. ເບິດມື້ມັນຊິບໍ່ລົ້ມບໍ່? ເບິດມື້. ບໍ່ວ່າ ເກືອບແລ້ວ ເຈັບມືແລ້ວພີ່ນ້ອງເອີຍ. ກໍລຶ້ງ ດຽດ ມືກ້ອງ. ເອົາກ່ອນໂຕ ໄດ້ແລ້ວ. ໂອ້ ນີ້ ຕັດເລີຍບໍ່ໂຕນີ້? ຕິຈຸງນີ້ຕາ ມາ ຊິຕັດໃຫ້. ເອົານ້ຳອອກກ່ອນ ດຶງອອກກ່ອນ. ໂອ້ ເສຍດາຍເດ້ ແຕ່ວ່າມັນບໍ່ໝາກ. ນັ້ນໜ້າຈະຕັດງ່າຍ. ອະນາໄມ ອະນາໄມກ່ອນຈຶ່ງຕັດ. ນີ້ ກໍດອງ ເອົາບັນເລີຍແມ່ດອງ. ຕັດແບບບໍ່ມີຄວາມຮູ້ພີ່ນ້ອງ ໃຊ້ແຕ່ກຳລັງ. ບໍ່ຂາດບໍ່? ອອກເດີນ້ອງຮານເດີ. ນີ້ແປ້ນບາດນີ້ ຄຸນກໍຈະ ຍັງບາດດຽວນະເຈ້ ຕົບ ຈັກໜ້ອຍ ອະນາໄມນີ້ ຕັດເອົາພື້ນບາດນີ້. ໂອ້ ກົກອັນນີ້ແຮງໃຫຍ່ພີ່ນ້ອງ. ຕ້ອງຕັດເບິດນະ ເຮັດຈັ່ງໃດ ປ່ຽນກັນເລີຍ. ກໍບ່າວຝົນກໍບໍ່ທັນມາ. ອັນນີ້ນີ້ໝາກຫຸ່ງ ກ້ອງ. ໂດຍ. ບາດດຽວກໍຂາດ. ເຂົາເອີ້ນວ່າ ພາສາໄທເອີ້ນ ມະລະກໍ. ມະລະກໍ. ໂອ້ ນັ້ນ. ມາ ບາດນີ້ຍັງສອງ ໜ້າຈະສຳເລັດແລ້ວບາດນີ້. ອັນນີ້ນີ້ຕັດນຳຫຼັງກໍໄດ້ ຕົວໃຫຍ່. ມາທີມງານເຮົາມາຫຼາຍຄົນ. ອັນນີ້ມັນເປັນແບບຢ່າງຊື່ພີ່ນ້ອງ. ຕົວນີ້ຜ່າກຽມໄວ້ລະ ຊິຕັດແຕ່ຢາລະ ບໍ່ຕັດ. ເປັນຄວາມຕັ້ງໃຈຂອງຜູ້ໃຫຍ່ຢາກຊ່ອຍພີ່ນ້ອງເນາະ. ເຮົາກໍເຮັດຕາມນີ້ແຫຼະພີ່ນ້ອງ. ຜູ້ໃຫຍ່ໃຈບຸນໃຫ້ເປັນສະພານບຸນໃຫ້ ເຮົາກໍພ້ອມເປັນ. ຖາມວ່າເກັ່ງບໍ່ເຮັດບາດນີ້? ບໍ່ເກັ່ງ ບໍ່ຮູ້ຫຍັງເລີຍ. ຖ້າເຮົາກໍມີປະສົບການຢູ່ ເຮັດຫ້ອງນ້ຳຫ້ອງເດີມພີ່ນ້ອງ. ແລ້ວກະນ້ອງເດີມ ນ້ອງສາລີ ມີຢູ່ບົດຮຽນໜ້ອຍໜຶ່ງ ເພາະວ່າເຮົາກໍປຶກສາເດ້ ອັນໃດທີ່ເຮົາບໍ່ຮູ້ເຮົາປຶກສາ. ບໍ່ມີໃຜເກັ່ງບາດດຽວພີ່ນ້ອງ ມັນຕ້ອງຮຽນຮູ້. ຈັກຊິມາປະດູ ທາງໃດກໍໄດ້. ບໍ່ຖະໜັດເບື້ອງນີ້ ເບື້ອງຊ້າຍ. ໂຕຍແອມໂຕຍ. ນ້ອງບໍ່ໄດ້ໃສ່ເສື້ອເດີ. ໂຕຍ ແມ່ກໍໄດ້ໃສ່ເອົາ. ຍ່າງເບິ່ງນີ້. ໂອ້ ໂອ້ ຊິຕົກທາງນັ້ນ ທາງເຮືອນເຂົາ. ອັນນີ້ ໂອ້ຍ ຍັງກົກດຽວ. ໂອ້ ວ່າເຣງ. ຕັດເລີຍບໍ່? ຕິ ຕັດເບິດ. ຕັດເລີຍ ເບິດເລີຍ. ໂດຍ. ແມ່ນແຫຼະ ຕັດບໍ່ເບິດມັນກໍຈະໃຫ້ບ່າວຝົນມາອະນາໄມຊະ ມານຳຫຼັງ ຈະໄດ້ບໍ່ມີວຽກເຮັດ. ນີ້ໃຫ້ລາວຕັດ ຂົນໄປຖິ້ມ ແລ້ວຕັດເອົາພື້ນກໍໄດ້. ມີບໍ່ຕົວເຮັດພື້ນໄດ້? ບໍ່ມີເນາະ. ວ່າຕົວມະເຮັງ. ອໍ ກົກສີດາຫັ້ນ. ໂດຍ. ຢ້ານມັນລົ້ມໃສ່ເຮືອນເດ້ ຕະບາບ ພໍ່ເຖົ້າ. ອີເອັນຕັງອີໂລ ອີເອັນຕັງ. ມີບໍ່ເສື້ອ? ວ່າ ໄປເອົາໄວ້ ມາໃຫ້ເວົ້າເດີ. ເຫັນບໍ່? ວ່າໄມ້ຢູ່ນຳນ້ອງພຸ້ນນະ. ຕັດຈັ່ງໃດບາດນີ້? ຕັດຕົວນີ້ກ່ອນ. ບໍ່ ຕົວນີ້ມັນຊິລົ້ມເບື້ອງນີ້. ຕັດຕົວນີ້ກ່ອນ. ຂະໜາດວ່າ FC ຜູ້ໃຫຍ່ຖາມ ເປັນຫຍັງຄືບໍ່ຕັດຢູ່ລຸ່ມເລີຍ? ຕັດຍາກພີ່ນ້ອງ ບັດມາຫຼາຍຄົນຕັດອີກ ບັດປັບດິນພຸ້ນແຫຼະ. ໂອ້ ໂອ້ ໜຶ່ມນະ ໂຫ ເຈັບ. ໄດ້ຢູ່ ບໍ່ລົ້ມດອກເບື້ອງນັ້ນ. ເຫື່ອແຕກແລ້ວພີ່ນ້ອງ. ໃຫ້ມັນຂາດກ່ອນ. ໄປ ອອກເດີ ບັດນີ້ເດີ. ໂດນຕັງ ມັນຂາຍເຊິ່ງ ເຢັນຕັງເລີຍ ລຸງຕອງອີໂລ ອີໂລ. ຊິດຶງບໍ່? ເອີ ດຶງຊ່ວຍກັນ. ມັດໃຫ້ມັນແກ້ງ່າຍນີ້ ມັດແບບນີ້ ເອົາເດີ ໄປ ໄປ. ກິນແຫຼະ ຍັງດັງຕິກ ເກືອບ ແຫຼະດັງ ມັນຄາຢູ່ເທິງ ຮະ ນີ້ ດຶງເບິ່ງນີ້ກໍໄດ້. ເບິ່ງນີ້ ໄປ ກັບມືກ້ອງຊ່ວຍກັນ ຝາກເດີ ມາ ໂອເຄ ໜ້ອຍໜຶ່ງຢູ່ລຸ່ມ ໂອເຄ ໄປ ເກືອບ ເກືອບ ນ້ອງຫາ ມັນກໍເບດ. ໂອ້ ມີແນວໃຫ້ກິນອີກໄດ໋ເນາະ ພຸ້ນ ມີໝາກສີດາ ໄປເບິ່ງ ກິນໄດ້ບໍ່? ໄດ້ ນີ້ ດຳ ຫຶ ດຳ. ພັກຜ່ອນກ່ອນ ພັກຜ່ອນ ຍັງກົກສຸດທ້າຍ ຍັງກົກສຸດທ້າຍ. ໂອ້ຍ ໂດຍໄດ້. ດີເດີ ໜຶ່ງ ສອງ ດຽດ ດຽດ ເຮີ້ຍ. ຄືຢືນໄດ້ແກ່ດັງເອົາ. ອ່ະ ນາງມານີ້ ສຳເລັດພີ່ນ້ອງເນາະ ເຫຼືອແຕ່ນີ້ແຫຼະ ກົກໃຫຍ່ນີ້ ລໍຖ້າທີມງານມາກ່ອນພີ່ນ້ອງເນາະ. ທາງພໍ່ຝົນກໍບໍ່ຮູ້ວ່າຊິມາຈັກໜ້ອຍບໍ່ ຈັກໂມງ ແຕ່ໂຕນີ້ນີ້ໃຫ້ບ່າວຝົນອະນາໄມ ໂດຍ ກັບນ້ອງຫານຕໍ່ ໃຫ້ມືໂພງເບິດແລ້ວເດ້. ຢ່າໄດ້ແລ້ວ ທາງນີ້ກໍໂອເຄຢູ່ ບໍ່ມີກົກໄມ້ໃຫຍ່ປານໃດ ມີແຕ່ໂຕນີ້ເດ້ ບັກໝີ່ນີ້. ເມື່ອຍບໍ່? ບໍ່ ບໍ່ເມື່ອຍ. ໂດຍ ແຕ່ເຫື່ອແຕກ. ອ້າຍກໍບໍ່ເມື່ອຍຄືກັນ ໜ້ອຍໜຶ່ງ ບໍ່ເມື່ອຍ ໜ້ອຍໜຶ່ງ ມັນຮ້ອນນະບາງຢາ. ອັນນີ້ເຢັນເລີຍ ບັດເຮັດວຽກແລ້ວເຢັນພີ່ນ້ອງນະ. ໃຫຍ່ເຕີບຢູ່ນະ. ດີໃຈບໍ່? ດີໃຈ. ບໍ່ງາມເທົ່ານ້ອງສາລີໃດ໋. ໂດຍ ແບບໃດກໍໄດ້. ພໍໄດ້ຢູ່ໄດ້ເນາະ. ໂດຍ ເພາະວ່າຢູ່ຫັ້ນກໍນອນບຽດກັນຢູ່ ເພາະວ່າຍັງມີແພບັດຢູ່ພີ່ນ້ອງເນາະ. ບ່າວນົງເພິ່ນຊື້ມາຄຸມແມ່ນບໍ່? ຄຸມຫຼັງຄາ. ໂດຍ ຄັນບໍ່ຄຸມຫຼັງຄານີ້ປຽກ. ໂອເຄ ພໍ່ພີ່ນ້ອງເນາະ ແຕ່ວ່າລໍຖ້າບ່າວຝົນກ່ອນພີ່ນ້ອງເນາະ ວ່າຈັກໜ້ອຍຈຶ່ງເຮັດຕໍ່ນຳກັນອີກພີ່ນ້ອງເນາະ. ແຕ່ວ່າຕອນນີ້ຄລິບເຮົາກໍຮູ້ສຶກວ່າມັນຍາວແລ້ວນະ ແຕ່ວ່າຝາກໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນຫັ້ນແຫຼະ ທີ່ແບບວ່າມາສົມທົບເງິນຊ່ອຍກັນພີ່ນ້ອງເນາະ. ໂດຍ ພະນົມມືຂອບອົກຂອບໃຈ. ໂດຍ ກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານ ກໍຂໍໃຫ້ມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງເດີ ສາທຸ. ສາທຸ. ໂອເຄ ພໍ່ພີ່ນ້ອງເນາະ ຢຸດຄລິບກ່ອນກໍໄດ້. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານນະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນທີ່ຍິ່ງໃຫຍ່ວ່າຊັ້ນຊະເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຄົນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນນະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີນະ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບຢູ່ໝ່ອງນີ້ເລີຍນະ ລໍຖ້າບ່າວຝົນ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ເອົາ ບາຍບາຍແດ່ ມືກ້ອງເຮົາ ນ້ອງຮານ ບາຍບາຍເດີ ພັກຜ່ອນກ່ອນ ລໍຖ້າບ່າວຝົນ. ຈັ່ງໃດບ່າວຝົນກໍຊິມາແລ້ວພີ່ນ້ອງເນາະ.